ຢູ່ປະເທດໄທມ່ວນມີຄວາມສຸກນະ ພໍ່ແມ່ພີ່ນ້ອງ. ເປັນພໍ່ຄ້າແຕ່ລະຈັງຫວັດ ໄປທຸກຈັງຫວັດ ພໍ່ແມ່ພີ່ນ້ອງ. 10 ວັນຍ້າຍເທື່ອໜຶ່ງ 10 ວັນຍ້າຍເທື່ອໜຶ່ງ ເພາະວ່າເປັນງານປະຈຳປີບໍ ບາງຈັງຫວັດໃຫຍ່ໆ ກໍເພິ່ນກໍຈັດ 15 ວັນ ພໍ່ແມ່ພີ່ນ້ອງ. ມ່ວນອີ່ຫຼີຕອນນັ້ນ. ຕອນນີ້ກໍຢາກກັບໄປຢູ່ ແຕ່ວ່າດ້ວຍພາລະໜ້າທີ່ຂອງລູກຜູ້ຊາຍ ກໍເລີຍຢູ່ດູແລພໍ່ແມ່ກ່ອນ ພໍ່ແມ່ພີ່ນ້ອງນະ. ມັນບໍ່ມີຜູ້ໃດດູແລເພິ່ນໄດ້. ເອົ້າ ນີ້ ປາດໂທ້ ເນື້ອແໜ້ນແດງຈັດ ເພິ່ນວ່າ ເນື້ອແໜ້ນແດງຈັດເລີຍ ພໍ່ແມ່ພີ່ນ້ອງ. ປາ ມະເລັດພັນແຕງໂມ watermelon seed ໂອ້ watermelon seed. ຢາແປງຟັນກະເບິດ ຊິເບິດແລ້ວ ພໍ່ແມ່ພີ່ນ້ອງເອີຍ. ຍາມມັນບໍ່ມີກະຄືວ່າແຫຼະ ມັນບໍ່ມີຄັກ ຍາມມີກະໄຄແດ່. ນີ້ ພໍ່ແມ່ພີ່ນ້ອງ ຊິເອົາຜັກນີ້ປູກນະ ໜ້າຈະແມ່ນເນາະ ຜັກຊີຫອມ. ຕອນນີ້ຕະເວັນຕົກດິນ ເຮັດໃຫ້ມືດແລ້ວ ພໍ່ແມ່ພີ່ນ້ອງ ຈົນໄດ້ເປີດແຟລດ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າທີ່ຢູ່ປະເທດໄທ. ມື້ນີ້ບ່າວນົງຂໍສະເໜີຕອນເຂົ້າສວນຄືເກົ່າ ພໍ່ແມ່ພີ່ນ້ອງ. ບ່າວນົງບໍ່ໄດ້ໄປໃສນະ ບ່າວນົງບໍ່ຄ່ອຍໄດ້ໄປໃສຊ່ວງນີ້ ຫຼັງຈາກທີ່ບ່າວນົງກໍເຮັດຄລິບກ່ຽວກັບບ່າວຕຽງ ນ້ອງແຕ່ເນາະ ທີ່ຕາມຫາໃບທີ່ດິນ. ບ່າວນົງກະເບິ່ງແລະ ຄລິບມື້ນີ້ກະຖືວ່າລົງມະຕິໂດຍດີ ພໍ່ແມ່ພີ່ນ້ອງ ລົງມະຕິເອກະສັນໂດຍດີວ່າ ມີລາຍຊື່ຜູ້ໃດແດ່ທີ່ສາມາດຄອບຄອງຢູ່ທີ່ດິນ ແລະ ບ້ານທີ່ສາຍບຸນສ້າງໃຫ້ ພໍ່ແມ່ພີ່ນ້ອງກະຮູ້ແລ້ວເນາະ ພໍ່ແມ່ພີ່ນ້ອງຄືຊິຮູ້ເບິດແຫຼະ. ບ່າວນົງກະເລີຍໜ້າຈະບໍ່ໄດ້ເຮັດ ໜ້າຈະບໍ່ເຮັດດີກວ່າ ພໍ່ແມ່ພີ່ນ້ອງ. ແຕ່ມື້ນີ້ເຂົ້າສວນຄືເກົ່າ ພໍ່ແມ່ພີ່ນ້ອງນະ ເຂົ້າສວນ ບໍ່ຮູ້ວ່າຊິປູກຫຍັງ ພໍ່ແມ່ພີ່ນ້ອງ. ປາດໂທ້ ທີ່ດິນຍັງວ່າງຢູ່ ແຕ່ຍັງບໍ່ຮູ້ວ່າຊິປູກອີ່ສັງນະ. ເສື້ອນີ້ ພໍ່ແມ່ພີ່ນ້ອງ ອ່ານອອກບໍ່ນໍເນາະ? ມື້ນີ້ກໍເລີຍໃສ່ເສື້ອທີ່ເຈົ້າຂອງເຄີຍເປັນແຮງງານຢູ່ປະເທດໄທ ພໍ່ແມ່ພີ່ນ້ອງນະ. ເສື້ອນີ້ເປັນແຮງງານທີ່ປະເທດໄທ. ພໍ່ແມ່ພີ່ນ້ອງຢູ່ຈັງຫວັດໃດ ທີ່ເປັນງານປະຈຳປີ ງານກາຊາດບໍ ເພິ່ນມັກຈະໄປຂາຍ ພໍ່ແມ່ພີ່ນ້ອງ ຕາມນີ້ເລີຍນະ ຕາມນີ້ເລີຍ. ເປັນຮ້ານທີ່ບ່າວນົງເຄີຍທຳງານນຳເພິ່ນ ເພິ່ນໃຈດີມາກ ພໍ່ແມ່ພີ່ນ້ອງ ໃຈດີທີ່ສຸດນະ ທຸກບັນຫາເພິ່ນແກ້ໃຫ້ ພໍ່ແມ່ພີ່ນ້ອງ. ອຸ້ຍ ອັນນີ້ຄື ອ່ານໃຫ້ຟັງເນາະ ໄຮ່ນາຍກ້ອງ ພໍ່ແມ່ພີ່ນ້ອງ ໄຮ່ນາຍກ້ອງ ຊຶ່ງເພິ່ນຂາຍເຂົ້າໂພດ ພໍ່ແມ່ພີ່ນ້ອງ. ເຂົ້າໂພດນີ້ເອກະລັກຂອງເພິ່ນ ເຂົ້າໂພດນະ ເປັນເຂົ້າໂພດທີ່ແປຮູບຫຼາຍເມນູ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນໄອຕິມເຂົ້າໂພດ ນ້ຳເຂົ້າໂພດ ພໍ່ແມ່ພີ່ນ້ອງ ນ້ຳນົມເຂົ້າໂພດ ຊຶ່ງກະເປັນກິ່ນເຂົ້າໂພດ ແລະກະມີນ້ຳຕານໜ້ອຍ ດີຕໍ່ສຸຂະພາບ ພໍ່ແມ່ພີ່ນ້ອງ. ແລະອີ່ຫຍັງ ເຂົ້າໂພດຕົ້ມ ແລະກະຕຳເຂົ້າໂພດ ຕຳເຂົ້າໂພດນີ້ເມນູຍອດນິຍົມ ພໍ່ແມ່ພີ່ນ້ອງ ກັບໄອຕິມ ພໍ່ແມ່ພີ່ນ້ອງ ຫຼືບ້ານທາງລາວວ່າກະແລັມໄອຕິມ ພໍ່ແມ່ພີ່ນ້ອງ ສຸດຍອດເລີຍ. ແຕ່ກ່ອນບ່າວນົງກະຂາຍນຳເພິ່ນ ພໍ່ແມ່ພີ່ນ້ອງ 5 ເດືອນ ຖືວ່າເປັນພໍ່ຄ້າ 5 ເດືອນ. ໂອ້ໂຫ ເວົ້າໄທນີ້ແບບຊັດແຈ້ວ ພໍ່ແມ່ພີ່ນ້ອງ ຈົນຄົນໄທຮ້ອງວ່າ ໂອ້ ຄືເວົ້າໄທຊັດແທ້ ກໍຫຼົງຕົວເອງແດ່ ພໍ່ແມ່ພີ່ນ້ອງ. ຕອນນັ້ນເນາະ ຕອນນັ້ນກໍຖືວ່າຢູ່ປະເທດໄທມ່ວນມີຄວາມສຸກນະ ພໍ່ແມ່ພີ່ນ້ອງ ເປັນພໍ່ຄ້າແຕ່ລະຈັງຫວັດ ໄປທຸກຈັງຫວັດ ພໍ່ແມ່ພີ່ນ້ອງ. 10 ວັນຍ້າຍເທື່ອໜຶ່ງ 10 ວັນຍ້າຍເທື່ອໜຶ່ງ ເພາະວ່າເປັນງານປະຈຳປີບໍ ບາງຈັງຫວັດໃຫຍ່ໆ ກໍເພິ່ນກໍຈັດ 15 ວັນ ພໍ່ແມ່ພີ່ນ້ອງ ມ່ວນອີ່ຫຼີຕອນນັ້ນ. ຕອນນີ້ກໍຢາກກັບໄປຢູ່ ແຕ່ວ່າດ້ວຍພາລະໜ້າທີ່ຂອງລູກຜູ້ຊາຍ ກໍເລີຍຢູ່ດູແລພໍ່ແມ່ກ່ອນ ພໍ່ແມ່ພີ່ນ້ອງນະ ມັນບໍ່ມີຜູ້ໃດດູແລເພິ່ນໄດ້. ເອົ້າ ເຮົາມາເບິ່ງສວນດີກວ່າ ພໍ່ແມ່ພີ່ນ້ອງ ຢ່າເວົ້າຫຼາຍ ຢ່າກັນຫ່າງ ຕອນຫົວຄ່ຳຫົວແລງ ແສງຕາເວັນກຳລັງສາດແສງເຂົ້າມາ ພໍ່ແມ່ພີ່ນ້ອງ. ໄປ ໄປເບິ່ງສວນບ່າວນົງດີກວ່າ. ຕົງນີ້ແຫຼະ ບໍ່ຈັກຊິປູກອີ່ຫຍັງ ພໍ່ແມ່ພີ່ນ້ອງ. ໝ່ອງນີ້ແຫຼະຊິປູກຜັກຄືກັນ ພໍ່ແມ່ພີ່ນ້ອງ ຜັກປະເພດນີ້ແຫຼະທີ່ສາມາດກິນໄດ້ ກະຝັ່ງພຸ້ນ ກະບໍ່ຮູ້ວ່າຊິປູກຫຍັງແດ່. ຊ່ວງນີ້ອາກາດເຢັນ ພໍ່ແມ່ພີ່ນ້ອງກໍແນະນຳຫຼາຍຄົນວ່າປູກແຕງໂມ ເພາະວ່າບ່າວນົງໄປຖ່າຍຄລິບບ່າວສວນຊ່ວງໜຶ່ງ ແລ້ວກະພໍ່ແມ່ພີ່ນ້ອງ FC ທີ່ຮັກບ່າວສວນ ວ່າບ່າວສວນຂະຫຍັນດີ ແນະນຳໃຫ້ປູກແຕງໂມ ເພາະວ່າແຕງໂມມັນສາມາດທີ່ຈະຮັບນ້ຳໝອກຊ່ວງເຊົ້າ ຊ່ວງນີ້ມັນມີນ້ຳໝອກ ໂດຍທີ່ບໍ່ຕ້ອງລົດນ້ຳເຍອະ ພໍ່ແມ່ພີ່ນ້ອງກໍແນະນຳມາຢ່າງດີ ພໍ່ແມ່ພີ່ນ້ອງ. ບ່າວນົງກໍຊິຈະລອງມາປູກໃຫ້ເຈົ້າຂອງແດ່ ແລະ ຫຼັງຈາກນັ້ນກະຈະແບ່ງໃຫ້ບ່າວສວນນຳ ພໍ່ແມ່ພີ່ນ້ອງເນາະ. ນີ້ ຕົງນີ້ບໍ່ ພີ່ນ້ອງ ມັນອັນນີ້ບ່າວນົງຢາກທີ່ສຸດ ມັນນີ້ບ່າວນົງຊອບ ມັນອີ່ຫຍັງບຸ ມັນອິດບໍ່ ພໍ່ແມ່ພີ່ນ້ອງ ຫຼືມັນຫຍັງ ບ່າວນົງກໍບໍ່ແນ່ໃຈ ແຕ່ວ່າບ່າວນົງຊອບ ມັນເປັນສີມ່ວງແດ່ນີ້ ໂອ້ ມັກຄືຫຍັງ ເອົາໄປຈີ່ ເອົາໄປເຜົາ ມັກ ມັກນະ. ນີ້ທາງເຂດນີ້ຮູ້ສຶກວ່າມັນຢາກຂຽວແຫ້ງ ພໍ່ແມ່ພີ່ນ້ອງເນາະ ພໍ່ແມ່ພີ່ນ້ອງສັງເກດເບິ່ງນຳແດ່ເດີ ນີ້ ໃບມັນຢາກຫ່ຽວໆ ເຈາະເຂົ້າໄປນີ້ຈະມີ ນັ້ນ ມີອີ່ຫຼີ ພໍ່ແມ່ພີ່ນ້ອງ ມີໜອນ ນີ້ ໃບຫ່ຽວໆ ພໍ່ແມ່ພີ່ນ້ອງ ໃບຕົກແບບນີ້ສະແດງວ່າມີອັນໃດອັນໜຶ່ງສະປະຣິດນະ ກັດແນ່ນອນ ເດັດເຂົ້າໄປ ຈະເອ ນີ້ ເຫັນບໍ່ ພໍ່ແມ່ພີ່ນ້ອງ ມັນຈັ່ງຊີ້ໂລດໃດ ກໍເລີຍວ່າ ໂອ້ ນະ ມັນບໍ່ລອດອັນນີ້ຈັກເທື່ອ ພໍ່ແມ່ພີ່ນ້ອງ ມັນກໍເລີຍບໍ່ຈະເລີນເຕີບໂຕຈັກເທື່ອ. ນີ້ ງ່ານີ້ກໍແມ່ນ ນີ້ ງ່ານີ້ກໍຕົກຄືກັນ ໂອ້ ຊິເຮັດຈັ່ງໃດດີນໍ ນີ້ ພໍ່ແມ່ພີ່ນ້ອງ ໃບຫ່ຽວໆ ນີ້ແມ່ນແຫຼະນະ ໂອ້ຍ ເສຍດາຍເດ້ ບໍ່ໄດ້ກິນຈັກເທື່ອ. ອັນນີ້ກໍຕົກຄືກັນນີ້ ພໍ່ແມ່ພີ່ນ້ອງ ໃບຕົກນີ້ແມ່ນໂລດ ມັນເຂົ້າທາງໃດນໍນະ ໂອ້ຍ ພໍ່ແມ່ພີ່ນ້ອງຮູ້ວິທີກຳຈັດມັນບໍ່ ໜອນ ນີ້ ຕົວນີ້ກໍແມ່ນຄືກັນ ນີ້ ພໍ່ແມ່ພີ່ນ້ອງເຫັນບໍ່ ມັນຈະ ເອົາ ບໍ່ເປັນຫຍັງ ບ່າວນົງກໍຊິແກ້ບັນຫາອີກທີຫຼັງ ໜ້າຈະມີຢາດີສີດພົ່ນໃຫ້ພີ່ນ້ອງ. ມື້ນີ້ຊິມາປູກຜັກ ມາໂລຍຜັກ ຮູ້ສຶກວ່າຜັກຢາກຫ່ຽວໆ ໄປພີ່ນ້ອງ ມັນບໍ່ໄດ້ຖືກນ້ຳນະ. ດຽວຊິລົດນ້ຳກ່ອນ ພໍ່ແມ່ພີ່ນ້ອງ ໃຫ້ມັນຊຸ່ມຊື່ນຕອນເຢັນຕອນແລງ. ຕອນເຊົ້ານີ້ບໍ່ໄດ້ຫົດ ຮູ້ສຶກວ່າໜາວນະ. ໂຕ ໂອເຄ ໂອເຄ ໂອ້ຍ ພໍ່ແມ່ພີ່ນ້ອງ ບ່າວນົງນີ້ບໍ່ແມ່ນວ່າອັນນັ້ນອັນນີ້ ຊ່ວງນີ້ຕັ້ງບໍ່ມີຊັອດເງິນ ມີແຄ່ນີ້ແຫຼະໄດ້ໃຊ້ກະ ສະບູສອງກ້ອນ ສາມກ້ອນ ສະບູເມັດເນັດ ກັບອັນນີ້ ຢາແປງຟັນກະ ຢາແປງຟັນກະເບິດ ຊິເບິດແລ້ວ ພໍ່ແມ່ພີ່ນ້ອງເອີຍ. ຍາມມັນບໍ່ມີກະຄືວ່າແຫຼະ ມັນບໍ່ມີຄັກ ຍາມມີກະໄຄແດ່ ຍາມບໍ່ມີຫາຈັ່ງໃດກະບໍ່ໄດ້. ໂອ້ຍ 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 ນີ້ພໍ່ແມ່ພີ່ນ້ອງ ລຸງປ້າ ບ່າວນົງໄດ້ຂອງດີມາແລ້ວ ນີ້ໆໆໆ ຊິໃຫ້ເບິ່ງເດີຂອງດີ ນີ້ ປາດໂທ້ ເນື້ອແໜ້ນແດງຈັດ ເພິ່ນວ່າ ເນື້ອແໜ້ນແດງຈັດເລີຍ ພໍ່ແມ່ພີ່ນ້ອງ. ປາ ມະເລັດພັນແຕງໂມ watermelon seed ໂອ້ watermelon seed ນີ້ແຫຼະ ບ່າວນົງຊິປູກ ຊິເອົານີ້ປູກນຳ ພໍ່ແມ່ພີ່ນ້ອງ watermelon ນະ ໜຶ່ງ watermelon ແລະ ອີ່ຫຍັງອີກ ພໍ່ແມ່ພີ່ນ້ອງ ອ່ານເປັນພາສາອັງກິດໂລດ ຫາພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ໂອ້ ຂີ້ໄກ່ຕົກ ເກັບຂຶ້ນມາຄືນກ່ອນ ນີ້ ເສຍດາຍ ກວ່າຈະໄດ້ມັນມາ watermelon ແລະ ອັນນີ້ Chinese cabbage ນະ ຂາວໃຫຍ່. ໂອ້ ອັນນີ້ຄືຫຍັງ ພໍ່ແມ່ພີ່ນ້ອງ? ໂອ້ ຜັກອີ່ຫຍັງນໍ? ບ່າວນົງບໍ່ຮູ້ຊື່ດອກ. ຜັກອັນນີ້ແຊບ ເອົາໄວ້ໃສ່ໃນຄົວດີນະ. ເອົ້າ ຕົກຊ້ຳ. ໜຶ່ງ ສອງ ຕົວນີ້ ພໍ່ແມ່ພີ່ນ້ອງ ນີ້ ຜັກອັນນີ້ນຳບາດ. ເອົ້າ ນີ້ ນີ້ ໂອ້ ຜັກຫອມ ມຍາວນະ ໜ້າຈະແມ່ນເນາະ ພໍ່ແມ່ພີ່ນ້ອງ. ບ່າວນ້ອງກໍບໍ່ແນ່ ເຫັນມັນງາມກໍເລີຍຊື້ມາ ບໍ່ຮູ້ວ່າຜັກຫຍັງ ຊື້ມາກ່ອນ. ເມລັດຕາພູເຂົາທອງ ອໍ ພູເຂົາທອງ ສອງສາມອັນແລ້ວ ໜຶ່ງ ສອງ ສາມ ກັບແຕງໂມ ວໍເຕີເມລອນ. ອັນນີ້ເດ້ ພໍ່ແມ່ພີ່ນ້ອງ ນີ້ ອັນນີ້ກໍຊິໄປໃຫ້ບ່າວສວນນຳ ພໍ່ແມ່ພີ່ນ້ອງ. ຖ້າເຈົ້າຂອງປູກບໍ່ເບິດ ກໍຊິໄປໃຫ້ບ່າວສວນ ເພາະວ່າທາງໃນຄືຊິຫຼາຍເມລັດຢູ່. ແຕງກວາ ແຕງກວາ ຄູຄູເບີ ອໍ ແຕງກວາຄູຄູເບີ. ອັນນີ້ລະ ພໍ່ແມ່ພີ່ນ້ອງ ຟັກທອງ ຟັກທອງສີໄທ. ໂອ້ ໂອ້ ເມລັດຟັກທອງ ຄາງຄົກ ນີ້ ພໍ່ແມ່ພີ່ນ້ອງ ຄັກອີ່ຫຼີໂຕນີ້. ສຸດຍອດ. ບໍລິປູກຕຽມດິນ ລວມປູນຊາຍ ລວມປູນຊາຍ ຍອດເມລັດ ຫຼຸມລະ 2-3 ເມັດ ອໍ ລະຫວ່າງຕົ້ນປະມານ 1 ແມັດ ໄລຍະຕົ້ນເນາະ. ໂຕນີ້ກໍຄັກ ພໍ່ແມ່ພີ່ນ້ອງ ຊິປູກໄວ້ ແຕ່ບໍ່ຮູ້ວ່າຊິປູກໄວ້ໃສແດ່ ພໍ່ແມ່ພີ່ນ້ອງ ຊິລົງໝ່ອງນີ້ບໍ່? ຊິລົງໝ່ອງນີ້ບໍ່ເນາະ ນະ? ຖ້າລົງໝ່ອງນີ້ໜ້າຈະໄດ້ຢູ່ບໍ່ ພໍ່ແມ່ພີ່ນ້ອງ? ໜ້າຈະໄດ້ຢູ່ ພວກຟັກທອງບໍ່ ໝາກແຕງບໍ່ນະ. ນີ້ ອັນນີ້ກໍເລີ່ມແຕກຍອດແລ້ວ ບານານານີ້ ບານານາ ຕົ້ນກ້ວຍນະ. ໂອ້ ທຣີບານານາກຳລັງແຕກຍອດ ເພາະວ່າຊ່ວງໜຶ່ງມັນໃກ້ຊິຕາຍແລ້ວ ກໍເລີຍເອົາອັນນີ້ມາປົກ ມັນກໍເລີຍແຕກຍອດ. ໝ່ອງນີ້ໜ້າຈະໄດ້ເນາະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງແນະນຳແດ່ວ່າຊິປູກຫຍັງດີແທ້ ເຂດບໍລິເວນນີ້. ບ່າວນົງຖ້າປູກແຖວນີ້ອາດຈະຍ້າຍທີ່ອາບນ້ຳໄປເຂົ້າຫ້ອງນ້ຳໄດ້ບັດນີ້. ບາງເທື່ອກໍຊິຂະຫຍັບຂຶ້ນມາເທິງ ເພື່ອໃຫ້ນ້ຳມັນໄຫຼລົງ ແລະເຮົາກໍບໍ່ຕ້ອງລົດຫຼາຍເນາະ. ແຖວນີ້ນະ ບໍລິເວນນີ້ແຫຼະຊິປູກ ບໍ່ຮູ້ວ່າຊິປູກຫຍັງລົງ. ບ່າວນົງກໍຄິດຍາກຢູ່. ໄປ ກ່ອນອື່ນຊິປູກຜັກໂຕນີ້ກ່ອນ ພໍ່ແມ່ພີ່ນ້ອງ. ນີ້ ຜັກນີ້ແຫຼະ ເອົາຜັກກິນກ່ອນນີ້. ນີ້ຜັກອັນນີ້ ສອງຜັກນີ້ແຫຼະ ພໍເອົາໄວ້ກິນກ່ອນ. ວໍເຕີເມລອນນີ້ກໍເອົາໄວ້ທີຫຼັງ ພໍ່ແມ່ພີ່ນ້ອງ ເອົາໄວ້ທີຫຼັງ ເພາະວ່າຍັງບໍ່ໄດ້ເຮັດທີ່ປູກຢູ່ນະ. ໂອເຄ ພໍ່ແມ່ພີ່ນ້ອງ ຄ່ອຍມາປູກນຳກັນໄປ. ຜັກໂຕນີ້ກໍກຳລັງຂຽວງາມ ພໍ່ແມ່ພີ່ນ້ອງ ຖືກປຸຍຂີ້ໄກ່ ສວຍງາມອີ່ຫຼີ. ໂອເຄ ພໍ່ແມ່ພີ່ນ້ອງ ແປງໜ້າດິນກ່ອນເດີ ແປງໜ້າດິນກ່ອນ. ນີ້ ພໍ່ແມ່ພີ່ນ້ອງ ຊິເອົາຜັກນີ້ປູກນະ ບໍ່ຮູ້ວ່າຜັກອີ່ຫຍັງ ພໍ່ແມ່ພີ່ນ້ອງ ຄອມເມັນບອກແດ່ເດີ ບ່າວນົງບໍ່ຮູ້ວ່າຜັກຫຍັງ. ມັນບໍ່ຂຽນຊື່ໄວ້ ມີແຕ່ວ່າຂາວໃຫຍ່ ເກັບກ່ຽວ 40-50 ວັນ. ໂອ້ ດົນເຕີບເດີນີ້. ໂອ້ ຜັກອັນນີ້ໜ້າຈະແບບວ່າ ຕ້ອງເຮັດເປັນຈຸກເປັນຈຸກໄວ້ ເພາະມັນໃຫຍ່ ພີ່ນ້ອງ ມັນໃຫຍ່ ຍາມນັ້ນມັນໃຫຍ່ຂຶ້ນ. ໂອ້ ມັນຕ້ອງເຮັດຄູຄັນອີກຢ່າງ. ວິທີການປູກ ເທວັດສະດຸປູກໃນຖາດເພາະກ້າ ແລະ ຍອດເມລັດ. ອໍ ສອງສາມ ຕໍ່ຫຼຸມ ຊອກຫາວັດສະດຸປູກບາງໆ ແນະນຳໃຫ້ໃຊ້ ພິດມອນເພາະກ້າ ເພາະມີທາດອາຫານ ໃຊ້ກະບອກສີດນ້ຳພົ່ນໃຫ້ຊຸ່ມແລ້ວນຳຖາດ ເມື່ອຕົ້ນກ້າແລ້ວຈຶ່ງຍ້າຍຖາດເພາະກ້າໃຫ້ໄປໄວ້ທີ່ແສງແດດ ເມື່ອອາຍຸ 15 ຍ້າຍຕົ້ນກ້າລົງປູກ. ໂອ້ ຈັ່ງຊັ້ນເນາະ ຈັ່ງຊັ້ນກະຊິໄດ້ປູກລົງນີ້ເລີຍຊັ້ນ ແຕ່ຊິບໍ່ປູກຖີ່ ພໍ່ແມ່ພີ່ນ້ອງ ປູກບາງໆ. ໂອ້ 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 ຫຼາຍແທ້ວະ. ປາດໂທ້ ປະມານນີ້ເນາະ. ປຶບ ໂອເຄ ຫ່າງໆ ພີ່ນ້ອງ ຫ່າງໆ ຫ່າງໆ. ເວລາຕອນນີ້ກໍປະມານ 5-6 ໂມງແລ້ວ ພີ່ນ້ອງ 5-6 ໂມງແລ້ວ. ໂອ້ ຟັງຈົນລືມເລີຍເດ້ນີ້. ຫຍັງນີ້? ເອົາ ຄ່ອຍຖອນ. ຈັກວ່າເລິກໂພດຈັກ ແຖວສຸດທ້າຍເດ້ບັດ ແຖວສຸດທ້າຍ ຊິເປັນຂອງອ້າຍແມ່ນບໍ່? ໂອ້ ໃກ້ກັນໂພດ ໃກ້ກັນເກີນ. ເອົາ ຕົວນີ້ກໍ ເອົາ ຕໍ່ມາ ຜັກຫອມ ໃຫ້ພີ່ນ້ອງ ຜັກຊີຫອມ ໜ້າຈະແມ່ນເນາະ ຜັກຊີຫອມ. ຕອນນີ້ຕາເວັນຕົກດິນ ເຮັດໃຫ້ມືດແລ້ວພີ່ນ້ອງ ຈົນໄດ້ເປີດແຟລດ ອີກເຫຼືອນານດຽວໃຫ້ພີ່ນ້ອງ ພໍ່ແມ່ພີ່ນ້ອງ. ເອົາ ລຸຍກັນຕໍ່. ມື້ນີ້ກໍຊິຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງ ເພາະວ່າອາກາດມັນຄ່ຳແລ້ວ ເວລາມັນຄ່ຳແລ້ວ ມັນບໍ່ເຫັນຮຸ່ງເລີຍພີ່ນ້ອງ. ແຕ່ວ່າຊິປູກໄປຢູ່ ການຖ່າຍກໍຊິຈົບພຽງເທົ່ານີ້ນະ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ໃຫ້ຄວາມເມດຕາ ແລະ ເອັນດູບ່າວນົງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ.